ສະບາຍດີທຸກຄົນ ມາພົບກັບຊ່ອງສາວອິນເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ມື້ນີ້ອິນກະຫຼັງຈາກທີ່ອິນເລີກງານມາແລ້ວ ອິນກະຊິລົງຕະຫຼາດພີ່ນ້ອງ. ອັນນີ້ຄືເປັນຕະຫຼາດແລງເດີພີ່ນ້ອງເດີ ເພິ່ນກະຊິມີຫຼາຍຢ່າງຂາຍ ມັນເປັນຕະຫຼາດຂອງກິນສົດຫັ້ນນະ. ຫຼັງຈາກນັ້ນອິນກະແວັບມາຮອດຕະຫຼາດພີ່ນ້ອງ. ນີ້ເປັນຈັ່ງໃດ ບັນຍາກາດກະ ຄົນກະເລີ່ມປິດຮ້ານກະຫຼາຍໆເລີຍພີ່ນ້ອງ ເພາະວ່າອິນມານີ້ຫາ ຕອນແລງໆ ຕອນ 6 ໂມງແລງນີ້ຫັ້ນນະ ເພິ່ນກະປິດຮ້ານຫຼາຍແລ້ວ ບາງບ່ອນເພິ່ນກະກຳລັງເກັບຊີ້ເດ້. ເບິ່ງພີ່ນ້ອງ ບັນຍາກາດໃນຕະຫຼາດ ມີແຕ່ຂອງແຊບໆ ພີ່ນ້ອງເອີຍ ໝາກແຂ້ງ ໝາກເຂືອ ຜັກ ນົກຂ່າ ນີ້ ອັນນີ້ຄືໝາກຕອງ ຕຳເນາະພີ່ນ້ອງເນາະ ວ່າມາແລ້ວນ້ຳລາຍແຕກຈົວະໆ. ຜັກກະຫຼາຍໆ ກອງເອເລຢູ່ພີ່ນ້ອງເອີຍ ເຫັນຜັກກະຄິດຢາກກິນຕຳເນາະພີ່ນ້ອງເນາະ. ເປັດໄກ່ມີຄົບເບິດພີ່ນ້ອງ ຕົ້ມໄກ່ກະແຊບໆເດ້ ວ່າມາແລ້ວກະຢາກ ຕອນນີ້ຫິວເຂົ້າ ມີແຕ່ແນວຢາກພີ່ນ້ອງເອີຍ. ນີ້ພີ່ນ້ອງ ອິນຊິໃຫ້ເບິ່ງແບບໃກ້ໆຫັ້ນນະ ຄົນເພິ່ນກະເລີ່ມບາງມາຫຍ່ອມມາແຫຍ່ມແລ້ວ ເພິ່ນເມີຫຼາຍແລ້ວຫັ້ນນະ. ເດວ່າໂບກໜໍ່ໄມ້ກະເພິ່ນກະຕົ້ມເປັນຖົງເປັນຖົງເດີພີ່ນ້ອງເດີ ເພິ່ນຕົ້ມສຸກແລ້ວກະມີຫັ້ນນະ ເໝາະສຳລັບແບບວ່າເຮົາເມີແລ້ວເຮົາບໍ່ມີເວລາກະກິນເລີຍຫັ້ນນະ. ຜັກບົ້ງພີ່ນ້ອງເອີຍ ມັດບັກໃຫຍ່ບັກໃຫຍ່ ອະລຸກອະເລຢູ່. ຄັນອິນມາຕອນປະມານນັ້ນ 5 ໂມງຫັ້ນນະພີ່ນ້ອງ ພໍດີເລີກເວະຫັ້ນນະ. ໂອ້ ຄົນນະບອກເລີຍວ່າຫຼາຍແທ້ຫຼາຍວ່າ ຈົນລີ້ຈົນຊິງກັນຫາຍ່າງໄປຫັ້ນນະ. ນີ້ກະຊິເປັນຮ້ານແບບວ່າອາຫານທະເລເດີພີ່ນ້ອງເດີ ກຸ້ງ ປາໝຶກ ຫອຍ ມີແຕ່ແນວແຊບໆພຸ້ນລະພີ່ນ້ອງເອີຍ. ເຫັນກຸ້ງເຫັນປາໝຶກຄິດຢາກອັນນັ້ນເນາະ ເຮັດນ້ຳຈິ້ມຊີຟູດຫັ້ນນະ. ອັນນີ້ກະຄືເຫັດພີ່ນ້ອງເອີຍ ມັນມີເຫັດ ອັນເຫັດຂາວ ແລ້ວກະເຫັດ ອັນເຫັດເຟືອງຫັ້ນນະ. ອິນກະຊິຊື້ເຫັດເຟືອງເມືອ ມາເຮັດປົ່ນຫັ້ນນະ ປົ່ນເຫັດເຟືອງເນາະ. ຈານບັກເຍີພີ່ນ້ອງ ສົດຈານ ລາຄາກະພໍໂອເຄຢູ່ຫັ້ນນະ. ອິນກະຊິເອົາຈານໜຶ່ງເດີພີ່ນ້ອງເດີ ກິນຜູ້ດຽວ ອິນກະເລີຍບໍ່ໄດ້ເອົາຫຼາຍ. ເຫັນເຫັດກະສະອອນເຫັດພີ່ນ້ອງເອີຍ ອິນນະ ຫຼາຍແທ້ຫຼາຍວ່ານະ ເຕັມຖາດເຕັມຖາດຢູ່. ອິນຫາເປັນຄົນມັກກິນເຫັດໄດ໋ພີ່ນ້ອງ ທີ່ຈິງນະແກງເຫັດ ຫຼືວ່າປົ່ນເຫັດນີ້ ອິນກິນທຸກມື້ກະໄດ້ ແບບແຊບຫັ້ນນະ ແບບເຂົ້າຮ້ອນໆຫັ້ນນະ ຕຸຍໆ ໂອ້ຍ ບອກເລີຍ. ອັນນີ້ຄືບັກເຂືອພີ່ນ້ອງເອີຍ ມີແຕ່ໜ່ວຍໃຫຍ່ໆ ເອົາມືປົ່ນມືຫຼວາເນາະພີ່ນ້ອງເນາະ ກະແຊບຄືກັນເດີ ມະເຂືອກະ. ອັນນີ້ກະຄືຊິເປັນອາຫານສຳເລັດຮູບພີ່ນ້ອງ. ນີ້ບັນຍາກາດກະ ຄົນກະເລີ່ມບາງແລ້ວ ພໍດີແບບວ່າເຮົາຍ່າງງ່າຍຍ່າງສະດວກຫັ້ນນະ. ໂອ້ ຄັນຕອນຄົນມາຫຼາຍຫະ ແຍ່ກັນໄປ ສ່ຳງານບຸນພຸ້ນແຫຼະພີ່ນ້ອງເອີຍ ສ່ຳງານບຸນງານໜຶ່ງພຸ້ນແຫຼະ. ຕະຫຼາດກະ ມະເຂືອ ໝາກເລັ່ນ ໝາກນາວ ພີ່ນ້ອງເອີຍ ເອົາເມືອຕຳເນາະພີ່ນ້ອງເນາະ. ອິນກະບໍ່ໄດ້ຄ່ອຍລົງຄລິບຍາວແຕ່ດົນເລີຍພີ່ນ້ອງ. ອິນຂອບໃຈຫຼາຍເດີທີ່ມາຮັບຊົມ ໃຫ້ກຳລັງໃຈອິນ. ໂອ້ ຫົວປີພີ່ນ້ອງ ຫົວປີ ປີກ້ວຍຫັ້ນນະ ເຮົາເຮັດເຫຍື່ອເຂົ້າປຸ້ນແຊບໆ ອິນມັກກິນ ມັກກິນນະ. ຂອບໃຈຫຼາຍເດີ ສຳລັບຄລິບນີ້ກະຂອບຄຸນຫຼາຍໆທີ່ມາຮັບຊົມໃຫ້ອິນ. ອິນໄດ້ເຫັນປາ ອິນກະຄິດຈະກິນປີ້ງປາພີ່ນ້ອງເອີຍ ປີ້ງປານິນນ້ອຍຫັ້ນເດ ປີ້ງປາທາປາແດກ.